ສຳລັບມືໃໝ່ເນາະ ທີ່ກຳລັງເຂົ້າມາໃນວົງການເທຣດເນາະ ແຕ່ວ່າບໍ່ຮູ້ວິທີຕັ້ງ ວິທີສະໝັກວ່າມີຂັ້ນຕອນຫຍັງແດ່. ຄລິບນີ້ຊາຍນ້ອຍຊິມາສອນເນາະ ວິທີຕັ້ງ BX ເນາະ ວ່າມີຂັ້ນຕອນຫຍັງແດ່. ກ່ອນອື່ນແມ່ນເຮົາເຂົ້າມາໃນ Google Map ເນາະ ແລ້ວກໍມາພິມຄົ້ນຫາວ່າ BX Trade BX Trade TRADE ແລ້ວກົດຄົ້ນຫາ ແລ້ວກໍມາຈ້ຳບ່ອນ BX Trade ນີ້ເນາະທຸກຄົນເນາະ. ແລ້ວກໍມາກົດບ່ອນລົງຊື່ເຂົ້າໃຊ້ ແລ້ວກໍມາກົດບ່ອນລົງທະບຽນໂດຍ Gmail ນີ້ເນາະ. ມັນກໍຈະມາໜ້າຕານີ້ເນາະ. ຊ່ອງທຳອິດນີ້ແມ່ນຊື່ຂອງເຮົາເນາະ, ຊື່ນີ້ແມ່ນເຮົາຕັ້ງເປັນຊື່ພາສາອັງກິດ ແລ້ວກະໃສ່ຕົວເລກນຳ. ຊ່ອງທີສອງນີ້ແມ່ນ Gmail ຂອງເຮົາ, ຊ່ອງທີສາມນີ້ແມ່ນລະຫັດ Gmail, ຊ່ອງທີສີ່ນີ້ກະລະຫັດ Gmail ຂອງເຮົາຄືກັນເນາະ. ມາ ເຮົາຊິເລີ່ມຕັ້ງກັນເລີຍ. ZAIY2233 ຕົວນີ້ແມ່ນ Gmail ຂອງເຮົາເນາະ ຊ່ອງທີສອງນີ້ເນາະ. ຊ່ອງທີສາມນີ້ແມ່ນລະຫັດ Gmail ຂອງເຮົາເນາະ. ຊ່ອງທີສີ່ນີ້ກໍແມ່ນລະຫັດ Gmail ຂອງເຮົາເດີທຸກຄົນເດີ. ຊ່ອງທີຫ້ານີ້ແມ່ນໃສ່ຕາມຊາຍນ້ອຍເລີຍເນາະ, ຊ່ອງທີຫ້ານີ້ໃຫ້ທຸກຄົນໃສ່ຕາມຊາຍນ້ອຍເລີຍ. S5MUOJR ແລ້ວກໍ 8 ເນາະ. ໃຫ້ທຸກຄົນໃສ່ຕາມຊາຍນ້ອຍເລີຍເນາະ, ຊ່ອງທີຫ້ານີ້ເນາະ ໃຫ້ທຸກຄົນໃສ່ຕາມເລີຍ. ຫຼັງຈາກເຮົາໃສ່ສຳເລັດຮຽບຮ້ອຍແລ້ວເນາະ ໃຫ້ທຸກຄົນມາກົດໝາຍຕິກບ່ອນຊ່ອງສີຂາວນ້ອຍໆ ສີ່ຫຼ່ຽມນີ້ເນາະ, ກົດເຂົ້າໄປເລີຍເນາະ. ແລ້ວເຮົາກໍມາກົດບ່ອນລົງຊື່ເຂົ້າໃຊ້ນີ້ເນາະ. ຖ້າແປັບໜຶ່ງເນາະ. ໂອເຄ ຂັ້ນຕອນຕົວນີ້ແມ່ນເຮົາເຂົ້າໄປໃນກ່ອງ Gmail ຂອງເຮົາເນາະທຸກຄົນເນາະ. ມັນຈະສົ່ງມາທາງກ່ອງ Gmail ຂອງເຮົາເນາະ ລະຫັດນີ້ເນາະ. ດຽວຣີເຊັດແປັບໜຶ່ງ. ຖ້າວ່າເປັນກໍລະນີແບບນີ້ເນາະ ທາງກ່ອງເມວເນາະ ເຂົາເຈົ້າບໍ່ສົ່ງລະຫັດມາ ແມ່ນເຮົາເຂົ້າໄປໃນ BX Trade ຄືນເນາະທຸກຄົນເນາະ. ໃຫ້ເຮົາເຂົ້າມາ ແລ້ວກະໃຫ້ທຸກຄົນເຂົ້າໄປບ່ອນນີ້ເນາະ ເຂົ້າສູ່ລະບົບ ແລ້ວກະມາບ່ອນຂໍໃໝ່ເນາະທຸກຄົນເນາະ. ນີ້ເຫັນບໍ່ ຕາມເມົາທຸກຄົນ ຂໍໃໝ່ຢູ່ຂ້າງລຸ່ມນີ້ ກົດເຂົ້າໄປ ແລ້ວໃຫ້ເຮົາໃສ່ Gmail ຂອງເຮົາເນາະ ບ່ອນນີ້ເນາະ ໃສ່ Gmail ຂອງເຮົາ. ຫຼັງຈາກເຮົາໃສ່ Gmail ຂອງເຮົາສຳເລັດຮຽບຮ້ອຍແລ້ວ ແມ່ນເຮົາກົດສົ່ງຊ້ຳເນາະທຸກຄົນເນາະ ນີ້ເນາະ. ຫຼັງຈາກເຮົາກົດສົ່ງມາຮຽບຮ້ອຍແລ້ວເນາະ ທາງ Gmail ເຂົາເຈົ້າກໍສົ່ງມາເນາະ ໃຫ້ຈ້ຳເຂົ້າໄປປຶບ ເຮົາມາກົດບ່ອນນີ້ເນາະທຸກຄົນເນາະ. ກົດບ່ອນສີເຫຼືອງນີ້ ມັນກໍສຳເລັດຮຽບຮ້ອຍແລ້ວເນາະ. ກົດເຂົ້າໄປ ມັນກໍຈະເດ້ງໄປໃນໜ້າ BX ເລີຍເນາະທຸກຄົນເນາະ. ສ່ຳນີ້ກໍສຳເລັດຮຽບຮ້ອຍແລ້ວ. ຫຼັງຈາກເຮົາສ້າງສຳເລັດຮຽບຮ້ອຍແລ້ວເນາະ ບາດນີ້ເຮົາຢາກເຂົ້າຄືນເນາະ. ເຮົາເຂົ້າມາໃນ Google ແລ້ວກໍມາພິມຫາວ່າ BX Trade ອີກເນາະ. ແລ້ວເຮົາກໍມາເຂົ້າບ່ອນເຂົ້າສູ່ລະບົບເນາະທຸກຄົນເນາະ. ບ່ອນນີ້ແມ່ນເຮົາໃສ່ Gmail ຂອງເຮົາເນາະ ແລ້ວກໍໃສ່ລະຫັດຂອງເຮົາຊ່ອງທີສອງນີ້. ສ່ຳນີ້ກໍສຳເລັດຮຽບຮ້ອຍແລ້ວເນາະ ຖ້າວ່າເຮົາຢາກເຂົ້າໄປເທຣດເນາະທຸກຄົນເນາະ.